ເອົາ ພີ່ນ້ອງ ເປີດຄລິບມາກໍມາພົບມາພໍ້ກັບຊ່ອງພໍ່ໃຫຍ່ມົນຄົນບ້ານເຫຼົ່າໜາດຄືເກົ່າພີ່ນ້ອງ. ຕອນນີ້ກໍເປີດຄລິບຢູ່ທີ່ບ້ານເຫຼົ່າໜາດ ເມືອງຈຳພອນ ແຂວງສະຫວັນນະເຂດ. ມື້ນີ້ກໍມາງານບຸນພີ່ນ້ອງ ງານບຸນ. ຕອນນີ້ກໍຢູ່ວັດບ້ານເຫຼົ່າໜາດ. ມື້ນີ້ກໍເປີດຄລິບວັນອັງຄານ ວັນທີ 20 ມົກກະລາຄົມ 2569. ຄລິບນີ້ກໍຖ່າຍເມື່ອວັນອັງຄານພີ່ນ້ອງ. ເອົາ ໄປເບິ່ງບັນຍາກາດນຳກັນ. ເຮົາຊິເບິ່ງໃຫ້ພີ່ນ້ອງເບິ່ງຍາວໆເລີຍ ພີ່ນ້ອງຝັ່ງໄທ ຫຼືວ່າພີ່ນ້ອງຝັ່ງລາວ ແລະ ພ້ອມດ້ວຍພີ່ນ້ອງທາງຕ່າງປະເທດ ກະຍິນດີເດີພີ່ນ້ອງ ເຂົ້າມາເບິ່ງ ເຂົ້າມາຊົມ. ວ່າຊິເອົາບັນຍາກາດບາດນີ້ ຊິເອົາລົງຢູທູບເດີພີ່ນ້ອງເດີ. ສະບາຍດີ ສະບາຍດີ ສະບາຍດີໝົດທຸກຄົນ. ອັນນີ້ມີແຕ່ພີ່ນ້ອງຂ້ອຍໄດ໋ນີ້ ຄົນບ້ານເຫຼົ່າໜາດນີ້ມີແຕ່ພີ່ນ້ອງຂ້ອຍ. ອັນນີ້ກໍເອື້ອຍຂ້ອຍ ອັນນີ້ເອື້ອຍຂ້ອຍ ອັນນັ້ນກໍເອື້ອຍຂ້ອຍ ອັນນັ້ນອາຂ້ອຍເດີ ຕ່າງເດີ ອັນນີ້ອາຂ້ອຍ. ອັນນີ້ກໍເອື້ອຍຂ້ອຍ ເບິ່ງ ຢ້ານວ່າອາເມລິກາເຫັນນີ້ ເອື້ອຍຂ້ອຍ. ໃຫ້ປາກຸເບິ່ງ ໃຫ້ເຂົາປາເລີມເບິ່ງ. ອັນນັ້ນບໍ່ຈັກຫັ້ນນະ ແນະນຳແດ່ ແນະນຳຊື່ ພີ່ນ້ອງບ້ານເຫຼົ່າໜາດ ແລະ ລູກຫຼານ. ແມ່ນແລ້ວ ລູກຫຼານ ລູກຫຼານທາງເຮົາເດ້ເນາະ ອາເນາະ. ຮະ ແມ່ນ ໂອ້ຍ ກໍຈັກກັບພີ່ນ້ອງເຮົານີ້ແຫຼະ ພີ່ນ້ອງຄືກັນແຫຼະ. ຄັນທາງເຈົ້າກໍພີ່ນ້ອງເຮົາຄືກັນນັ້ນແຫຼະ. ເອົາ ມາທາງນີ້ພີ່ນ້ອງ ມາທາງພີ້ ມາທາງພີ້. ຂໍອະນຸຍາດເດີ ຊິເຂົ້າຄົວເດີນີ້ເດີ. ຄົວຢູ່ວັດນີ້ ເພິ່ນກຳລັງທຳອາຫານ ກຳລັງທຳອາຫານພີ່ນ້ອງ. ສະບາຍດີ. ສະບາຍດີ. ແຕ່ວ່າບໍ່ຮູ້ຈັກກັນດອກ ຢູທູບເບີເພິ່ນບໍ່ຈັກກັນດອກວ່າຜູ້ໃດເປັນຜູ້ໃດ ຄັນບໍ່ແນະນຳຊື່. ອັນນີ້ເອື້ອຍຂ້ອຍ ອັນນີ້ຮູ້ຢູ່. ຄົວມາແຕ່ວຽງ ມາແຕ່ວຽງບໍ? ແມ່ນ ອັນນີ້ ເຕີ ຄົວມາແຕ່ວຽງ ແມ່ຄົວມາແຕ່ວຽງເນາະ. ເພິ່ນສັ່ງມາຈາກວຽງ ຫຼືວ່າເປັນພີ່ນ້ອງໄທບ້ານເຫຼົ່າໜາດນີ້? ພີ່ນ້ອງແທ້ ພໍ່ຂ້ອຍໄທເຫຼົ່າໜາດ. ຄັນເຈົ້າເປັນຄົນເຫຼົ່າໜາດ ຂ້ອຍກໍເຫຼົ່າໜາດຄືກັນ. ແມ່ນ ລູກຫຼານບ້ານເຫຼົ່າໜາດແຫຼະ ຈັ່ງມາຖ່າຍຢູທູບເບີ. ແມ່ນໆ ຈັ່ງຖ່າຍໃຫ້ພີ່ນ້ອງເບິ່ງ. ແມ່ນບໍ່? ໂອ້ ເຮັດກິນເນາະ. ແມ່ນ ກຳລັງຊິ ເຮັດຄົວເຮັດຫຍັງເບິ່ງແດ່ພີ່ນ້ອງ ເປັນຕາແຊບ. ໂອ້ ເພິ່ນ ສີມືເພິ່ນກັບ ຄືກັບຢູ່ຝັ່ງໄທເລີຍໄດ໋ພີ່ນ້ອງເອີຍ ເພິ່ນເຮັດນີ້. ຄືຫອມກຸ້ມເລີຍ. ເອົາໄປທາງນັ້ນກ່ອນເບິ່ງ ທາງພຸ້ນທາງກັນ. ໂອ້ ນ້ຳເຂົ້າປຸ້ນບໍ? ປາ ແຕ່ນ້ຳເຂົ້າປຸ້ນ. ເອົາ ລົດຫຍັງ ແບບໃດ? ປາບໍ ຫຼືແບບໃດ? ປຸ້ນນ້ຳປາພຸ້ນນະ. ມາແລ້ວ ມາແລ້ວພຸ້ນນະ. ເພາະວ່າຢູ່ກຸງເທບນີ້ມັນຊິມີນ້ຳຢາປາ ແລ້ວກະນ້ຳ ມັນມີສອງລົດສາມລົດພຸ້ນໃດ໋ ຢູ່ກຸງເທບໃດ໋. ອັນນີ້ກໍຈະເປັນນ້ຳກະທິເນາະ ຢູ່ລາວ. ຢູ່ກະທິ ນ້ຳກະທິເນາະ ບ້ານເຮົາເນາະ. ແມ່ນ ນີ້ເດ້ ມາເດີ. ບ້ານເຮົານ້ຳກະທິ. ເພາະວ່າເພິ່ນກໍມາຈາກນະຄອນຫຼວງວຽງຈັນເນາະ ເພາະວ່າເປັນພີ່ນ້ອງບ້ານເຫຼົ່າໜາດ. ເອົາ ຂໍຂອບໃຈຫຼາຍໆ. ມາທາງນີ້ກ່ອນ ມາທາງນີ້ກ່ອນ. ອະນຸຍາດທາງແມ່ຄົວກັນ. ສະບາຍດີ ສະບາຍດີ ສະບາຍດີເບິດທຸກຄົນ. ຂ້ອຍຊິເອົາຊຸມເຈົ້າໄປໃຫ້ພີ່ນ້ອງເບິ່ງຢູ່ເມການີ້. ໃຫ້ເບິ່ງໝົດຫັ້ນແຫຼະ. ລຸງ ທາງນີ້ພະແນກລ້າງຖ້ວຍເນາະ. ເບິ່ງ ຂ້ອຍຊິຍ່າງໄປທາງພຸ້ນ ມັນຈັ່ງຊິສ່ອງເຂົ້າມາພີ້ ມັນຈັ່ງເຫັນດີ. ໄປ ຍ່າງໄປ ຍ່າງໄປທາງນັ້ນກ່ອນ. ມາທາງພີ້ ມາທາງພີ້ພີ່ນ້ອງ. ເພາະວ່າຖ່າຍແມ່ຄົວພະແນກລ້າງຖ້ວຍ. ຮະ ສະບາຍດີ ສະບາຍດີເບິດສູ່ຄູ່ສູ່ຄົນ. ທາງນີ້ລ້າງຖ້ວຍ ພີ່ນ້ອງທາງເມກາເພິ່ນແຮ່ງວ່າໄປຖ່າຍເດີ ທາງເຂົາເຈົ້າ. ອັນນີ້ເປັນເອື້ອຍເຮົາເດີ ເອື້ອຍນາງເດີ. ໃຜມາກໍໄດ້ບຸນ ມາແລ້ວກໍເຮັດບຸນ. ພະແນກລ້າງຖ້ວຍກໍມີພີ່ນ້ອງເອີຍ. ລ້າງຖ້ວຍກໍໄດ້ບຸນຄືກັນ. ອັນນີ້ແມ່ຜູ້ລ້າງຖ້ວຍ ທາງນັ້ນເປັນແມ່ຄົວ. ໂອ້ ມີຜູ້ຊາຍອັນຍົກຖ້ວຍໃຫ້ບໍ່ເນາະ? ຊັ້ນມັນຍົກບໍ່ໄຫວເດ້ເນາະ. ເອົາ ກໍລ້າງແຕ່ວານນີ້ແຫຼະ ເຮັດແຕ່ວານນີ້ເນາະ. ລ້າງເລື້ອຍໆແລ້ວເນາະ. ອັນໝໍ້ຫຍັງນີ້? ອັນນັ້ນໝໍ້ຕົ້ມເຂົ້າຕົ້ມ. ເອີ ຕົ້ມເຂົ້າຕົ້ມ. ເອີ ໄປທາງພີ້ກ່ອນບັດນີ້ ໄປທາງພີ້ກ່ອນ ເອົາບັນຍາກາດກ່ອນ. ເຮົາກໍຊິມາທາງພີ້ພີ່ນ້ອງ ພະແນກປອກຫວາຍ ປອກຫວາຍ. ມາໃໝ່ ມາໃໝ່ ມັນມີສອງຊ່ອງ ມັນມີສອງຊ່ອງ. ອັນນີ້ຢູທູບເດີ ອັນນີ້ເດີ ມາໃໝ່. ເອີ ປອກຫວາຍ ປອກຫວາຍ ເອີ ປອກຫວາຍ. ອໍ ເຮັດໄວ້ຈັງຫັນ. ແຕ່ວ່າມື້ແລງນີ້ມີການຄົບງານກໍມີລຳເລື່ອງເນາະ. ເອີ ມື້ແລງນີ້ມີການຄົບງານມີລຳເລື່ອງ ໃຜຢາກມາກໍມາເດີ ບ້ານລາວນາດເດີ ບ້ານລາວນາດ. ລຳເລື່ອງຄະນະເປັນຄະນະສອນໄຊເດີ. ເອີ ພະເອກຫຼໍ່ ນາງເອກງາມ. ມື້ແລງນີ້ ມື້ແລງນີ້ເຮົາກໍເຊຍໜ້າຮ້ານແລ້ວເນາະ ມື້ແລງເນາະ. ແມ່ນ ມາເຊຍໜ້າຮ້ານນຳກັນເດີພີ່ນ້ອງ ຢູ່ບ້ານໃດເມືອງໃດກໍມາເດີ. ພໍ່ໃຫຍ່ມົນຄົນລາວນາດກໍຊິມາເອົາຄລິບໃຫ້ພີ່ນ້ອງເບິ່ງ. ມານຳກັນເດີ. ຂອບໃຈ ຂອບໃຈ ຂອບໃຈຫຼາຍໆ. ມາເບິ່ງບັນຍາກາດທາງພີ້ພີ່ນ້ອງ ແມ່ຄ້າຊາວຂາຍ ນີ້ແມ່ຄ້າຊາວຂາຍເພິ່ນມາຂາຍທີ່ວັດບ້ານລາວນາດ ເມືອງຈຳພອນ ແຂວງສະຫວັນນະເຂດ. ນີ້ເປັນບັນຍາກາດພີ່ນ້ອງ ເປັນບັນຍາກາດ. ສະບາຍດີ ສະບາຍດີໄປເບິດທຸກຄົນນີ້ແຫຼະ. ອອກຊ່ອງຢູທູບເດ້ນີ້ ສະບາຍດີເດີ. ສະບາຍດີ ສະບາຍດີໝົດທຸກຜູ້ທຸກຄົນ. ຄົນບ້ານລາວນາດກໍມີແຕ່ຄົນບ້ານເຮົານີ້ແຫຼະພີ່ນ້ອງ. ເອົາມາເບິ່ງບັນຍາກາດເດີພີ່ນ້ອງ ແມ່ຄ້າຊາວຂາຍ. ປາດເຕີ ຕິບເຂົ້າຄືງາມແທ້ນີ້. ເອີ ໂດຍ ງາມຢູ່ວ່າ ງາມເນາະ. ຢາກຂາຍ ແມ່ເຖົ້ານີ້ກໍຢາກຂາຍ ຢາກຂາຍ ຕິບເຂົ້າງາມ ຕິບເຂົ້າງາມ. ຕິບເຂົ້າກໍໄດ້. ເອີ ປາດເຕີ ຕິບເຂົ້າງາມ. ຕິບເຂົ້ານີ້ມາແຕ່ບ້ານໃດເນາະ ຕິບເຂົ້ານີ້ເນາະ? ຮະ? ມາແຕ່ປາກຊ່ອງ ມາແຕ່ປາກຊ່ອງເນາະ. ໂອ້ ແມ່ຄ້າມາແຕ່ປາກຊ່ອງ. ໂດຍ ແມ່ຄ້າມາແຕ່ປາກຊ່ອງ. ຜູ້ຊື້ນີ້ມາແຕ່ປາກໃດເນາະອັນນີ້? ຮະ? ປາກບ້ານລາວນາດບໍ່? ຈັກໃຜ? ບໍ່ຈື່ກັນດອກ ຂ້ອຍບໍ່ຈື່. ຂ້ອຍກໍຄົນບ້ານລາວນາດແຫຼະ ແຕ່ບໍ່ໄດ້ຢູ່ບ້ານລາວນາດ. ຂ້ອຍໄປຫາຢູ່ບ່ອນອື່ນ. ຫາຢູ່ບ່ອນອື່ນ. ແມ່ນ ອິດສາທາງອື່ນເນາະ. ເອີ ເອົາ ຂອບມົກຂອບໃຈຫຼາຍໆ. ໄປທາງພຸ້ນກ່ອນ. ມາທາງພີ້ ມາທາງພີ້ພີ່ນ້ອງ ເບິ່ງບັນຍາກາດນຳກັນ. ບັນຍາກາດແມ່ຄ້າຊາວຂາຍ. ສະບາຍດີເອື້ອຍ ກໍໄດ້ວ່າຊິບໍ່ຈື່ກັນ. ເອົາ ອັນຖ່າຍຄລິບກ່ອນ. ກະເປົາໃຫຍ່ແທ້. ເອີ ມີແຕ່ກະເປົາເຄື່ອງອັນນີ້ແຫຼະ ເຄື່ອງອັນໃນຂ້ອຍ. ໂອ້ຍ ຫາເລາະຖ່າຍຄລິບກ່ອນ. ອັນນີ້ເປັນບັນຍາກາດແມ່ຄ້າຊາວຂາຍທີ່ບຸນບ້ານລາວນາດ ນີ້ພີ່ນ້ອງ. ເຮົາກໍບໍ່ຈັກເພິ່ນ ເພິ່ນມາແຕ່ບ້ານອື່ນ ເຮົາກໍຊິໃຫ້ເບິ່ງຄ່າວໆໄປ. ແກ້ງກອກເນາະ ແກ້ງກອກ ພີ່ນ້ອງ ແກ້ງກອກ. ອັນນີ້ຊ່ອງຢູທູບກຳລັງມາອັດຄລິບໃຫ້ພີ່ນ້ອງເບິ່ງ. ອັນນີ້ຢູທູບນີ້ກໍຄົນບ້ານລາວນາດນີ້ແຫຼະ ມີຄົນດຽວນີ້ແຫຼະ ຢູທູບນັ້ນ ມີຄົນດຽວໃນລາວນາດນີ້. ຂອບໃຈ ຂອບໃຈຫຼາຍໆ. ອັນນີ້ກໍມາເບິ່ງບັນຍາກາດ. ໂອ້ ເພິ່ນກໍຂາຍແບບໝາກໄມ້ມາຈາກແບບຄືຂອງໄທນີ້ເນາະ. ນີ້ພີ່ນ້ອງ ຂາຍໝາກໄມ້. ສະບາຍດີພໍ່ຄ້າຊາວຂາຍ ມາຂາຍບຸນລາວນາດ. ໂອ້ ທາງພຸ້ນຄືມີອັນນັ້ນເນາະ ບາດນີ້ໄປເບິ່ງກ່ອນເດີ. ສະບາຍດີ ສະບາຍດີໝົດທຸກຜູ້ທຸກຄົນ. ຄົງມີແຕ່ຄົນບ້ານເຮົາເນາະ. ເອີ ບ້ານເຮົາເຫັນແຕ່ໂທລະສັບ. ເອີ ໄອ້ມົນ ບອກໃຫ້ມາເບິ່ງຄັກ ບໍ່ໄດ້ຈື່ນະ ເນາະ. ມັນຕ່າງເກົ່າ. ເອີ ຢາກຕ່າງ ຄົນນີ້ແຫຼະຕ່າງ. ຄົນຢາກຕ່າງ. ເອີ ໄປພີ້ກ່ອນ. ເອີ ໄປພີ້ກ່ອນ ໄປພີ້ກ່ອນ. ເອີ ຂອບໃຈຫຼາຍໆ. ເອີ ເອີ ອັນນີ້ບໍ່ເຄີຍ ອັນເຫັນອັນເຕັງຫາບ ອັນຫາບປາແດກ ອັນຢູ່ເທິງຫຼັງບ້ານ. ເອີ ຕະກີ້ມັນຄົນນ້ອຍໆ ແຂ້ງຂານ້ອຍໆ ເຈົ້າຊິຍ່າງກໍເຈົ້າຊິລົ້ມ. ບາດນີ້ລະ ໂອ້ຍ. ເອີ ຮະ? ເມຍກໍມາບໍ່? ບໍ່ ເມຍບໍ່ໄດ້ມາ. ເອີ ຢູທູບເບີກັບຢູທູບເບີ ຄົນລາວນານມາທັກທາຍກັນໄປຊີ້ແຫຼະພີ່ນ້ອງເອີຍ ແບບບ້ານໆ ມາທາງພີ້ກ່ອນເດີ ໃຫ້ພີ່ນ້ອງທາງເມກາເບິ່ງເດ້. ເອົາມາທາງພີ້ພີ່ນ້ອງ. ປາດໂທ້ ເພິ່ນຄືມີແຕ່ວຽງແຕ່ເວັນແທ້ພີ່ນ້ອງ ອັນນີ້ ນີ້ ປາດໂທ້ ພີ່ນ້ອງເອີຍ. ໂອ້ຍ ບາບບຸນມາເນາະ. ແມ່ນ ສະບາຍດີ. ສະບາຍດີ. ອັນນີ້ກໍສະບາຍດີ. ອັນນີ້ຄືມານຳກັນ ແມ່ນຄູ່ກັນບໍ່ນີ້? ແມ່ນແລ້ວ. ຮະ? ອ້າຍກັບນ້ອງ ອ້າຍກັບນ້ອງ. ບໍ່ແມ່ນ ຜູ້ບ່າວກັບຜູ້ສາວ. ບໍ່ ອ້າຍກັບນ້ອງກັນ. ແມ່ໃຫຍ່ ແມ່ໃຫຍ່ກໍມາບໍ່ ແມ່ໃຫຍ່? ບໍ່ ແມ່ໃຫຍ່ບໍ່ໄດ້ມາ. ມາ ເຂົາກໍມານີ້ໄດ໋. ບ້ານເຮົານະ. ບໍ່ໄດ້ຄືເຫັນຢູ່ສະຫວັນແຕ່ຫຼາຍມື້. ນອນຢູ່ສະຫວັນ. ເຫັນເລາະຫ້າງເລາະເຮງຢູ່. ອັນນັ້ນຢູ່ເລາະຫ້າງອັນນັ້ນ. ກຳລັງມີວົງດຽວເນາະ ອັນນີ້ເນາະ ອັນລາຍໄດ້ໃນເສດຖະກິດນຳຄອບຄົວນີ້ເນາະ. ແລ້ວກໍມີວົງດຽວ ວົງອື່ນກໍມີຕິເນາະ. ຢູ່ໃນພຸ້ນ. ຢູ່ໃນບໍ່? ໃຜນີ້ ເບິ່ງມາອອກຢູທູບໃຫ້ອັນເມກາເບິ່ງແດ່ນີ້ ໃຜນີ້? ອອກມາ ເບິ່ງ ຄືຄັກແທ້ເຈົ້ານີ້ ຮະ? ປ້າຂ້ອຍໄດ໋ນີ້ ເອື້ອຍຂ້ອຍ ບໍ່ແມ່ນປ້າ ເອື້ອຍຂ້ອຍ. ປ້າບໍ່ ປ້າແດ່. ເອື້ອຍ ວ່າແລ້ວ ເອື້ອຍ. ໄປທາງພີ້ພີ່ນ້ອງ. ປາດໂທ້ ເດັກນ້ອຍຄືເປັນແນວນີ້. ບໍ່ເອົາລົງດອກເດັກນ້ອຍນີ້ ອັນ ບໍ່ ເຂົາເຈົ້າຊິເຫັນ ເຂົາເຈົ້າຊິຢາກມາຫຼິ້ນນຳ ພວກເມກາ ພວກອັນປະເທດໄທ ຄົນໄທເພິ່ນຊິຢາກມາຫຼິ້ນນຳທຸກເຈົ້າ. ຂ້ອຍບໍ່ກ້າເອົາລົງໃດ໋. ເອົາລົງບໍ່ລະ? ໄປກ່ອນເດີ ດຽວມັນຊິປິດລິຂະສິດ ໄປກ່ອນ. ເຮົາກໍມາທາງພີ້ພີ່ນ້ອງ ເຮົາເບິ່ງບັນຍາກາດທີ່ວັດ. ວັດບ້ານເຫຼົ່ານາດ ເມືອງຈຳພອນ ແຂວງສະຫວັນນະເຂດ. ບັນຍາກາດຢູ່ທີ່ວັດ ວັດບ້ານເຫຼົ່ານາດ. ບັດນີ້ເຮົາກໍຊິພາພີ່ນ້ອງມາເບິ່ງວົງລຳເລື່ອງ ຫຼືວ່າເວທີໝໍລຳເລື່ອງ ເພິ່ນກະອັນນັ້ນໄວ້ແລ້ວພີ່ນ້ອງ ເພິ່ນກະຕັ້ງຮ້ານໄວ້ແລ້ວ. ນີ້ ເພິ່ນຕັ້ງຮ້ານໄວ້ລຽບຮ້ອຍ ບ່າວສອນໄຊ ຈັນອະໄລນະ ອ່ານພາສາໄທກໍບໍ່ ພາສາລາວກໍບໍ່ອອກພີ່ນ້ອງເອີຍ. ສອນໄຊ ວັນປະສິດບໍ? ມົນວັນນາກໍອ່ານພາສາລາວເຈົ້າຂອງກໍບໍ່ແຕກ. ນີ້ບັນຍາກາດເພັດພູນໄຊ ບັນຍາກາດລຳເລື່ອງ. ເອົາ ພີ່ນ້ອງ ມາເຖິງນີ້ກະຈະໄດ້ຂໍຈົບຄລິບໄວ້ກ່ອນ. ຖ້າຊື່ນຊອບກະກົດໄລ ກົດແຊ ກົດຊັບສະໄຄຣບນຳພີ່ນ້ອງ ຈະບໍ່ພາດຄລິບໃໝ່ໆໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ. ສະບາຍດີ. ຮອດລະ. ເຮົາກໍມາຮອດ ເຮົາກໍມາຮອດນີ້. ໄປຮອດບ້ານບຶກບ້ານບິກພຸ້ນ. ໄປພຸ້ນ. ມາຖ່າຍຄລິບກ່ອນ ຖ່າຍຄລິບໄວ້ກ່ອນ. ໄປຖ່າຍພວກເຂົາເຈົ້າຖ່າຍ.